ຜູ້ໃດກໍຄິດວ່ານ້ອງຂວັນນະເປັນແຟນຂອງບ່າວນ້ອຍເນາະ. ບໍ່ແມ່ນເດີ ນ້ອງຂວັນບໍ່ແມ່ນແຟນບ່າວນ້ອຍເດີຈ້າ. ກາບສະບາຍດີພີ່ໆ FC ທັງຝັ່ງໄທ ແລະກໍຝັ່ງລາວ ແລະກໍຕ່າງປະເທດດ້ວຍນະຄະ. ວັນນີ້ພົບກັບຊ່ອງຂວັນສາວສະຫວັນນະເຂດອີກແລ້ວຄ່ະ. ມື້ນີ້ເນາະ ນ້ອງຂວັນກຳລັງຊິໄປທຳງານເນາະທຸກຄົນ, ກຳລັງຊິໄປທຳງານ ກະໄດ້ມາເຈີຄອມເມັນຄອມເມັນໜຶ່ງເນາະ, ກະຫຼາຍຄອມເມັນແລ້ວລະ ຫຼາຍຄອມເມັນ ຫຼາຍຄອມເມັນທີ່ FC ໄດ້ຄອມເມັນເຂົ້າມາເນາະ, ກະເຂົ້າໃຈຜິດວ່າ ຄືເລື່ອງລາວຂອງພີ່ໆ ຢູທູບເບີ ທີ່ວ່າກຳລັງມີຂ່າວຢູ່ທຸກມື້ນີ້ເນາະ, ກຳລັງມີຂ່າວ ກຳລັງກະແສກຳລັງມາແຮງຕອນນີ້ເນາະ, ກະຄືຂ່າວທີ່ວ່າຢູທູບເບີລີດໄຖເງິນຢູທູບເບີຄືກັນເນາະ, ຢູທູບເບີລາວຄືກັນ ກະຄືອ້າຍຮັກກັນເນາະທຸກຄົນ. ກະເລີຍເຂົ້າໃຈຜິດຄົນທີ່ຊື່ວ່າຂວັນເນາະ, ແຕ່ວ່າຄົນລະຂວັນເດີທຸກຄົນ. ເຂົ້າໃຈຜິດວ່າຄືແຟນຂອງບ່າວນ້ອຍປາກເຊນະ ຊື່ຂວັນ ເມືອງໄຊສົມບູນບໍ ຫຼືເມືອງຫຍັງນີ້ແຫຼະ ນ້ອງຂວັນກະບໍ່ຈັກເນາະ. ເພາະວ່າເພິ່ນນະເປັນແຟນຂອງບ່າວນ້ອຍປາກເຊ, ແຕ່ວ່າພີ່ໆ FC ນະເຂົ້າໃຈວ່ານ້ອງຂວັນນະເປັນແຟນຂອງບ່າວນ້ອຍປາກເຊ. ຄືບໍ່ແມ່ນແນວນັ້ນເດີທຸກຄົນ, ບໍ່ແມ່ນແນວນັ້ນເດີພີ່ໆ FC. ກະຄືນ້ອງຂວັນກະບໍ່ໄດ້ມີແຟນເນາະ, ນ້ອງຂວັນກະຍັງໂສດຢູ່. ແຕ່ພີ່ໆ ກະຫຼາຍໆຄົນກະເຂົ້າໃຈຜິດວ່ານ້ອງຂວັນຄືແຟນຂອງບ່າວນ້ອຍປາກເຊເນາະ, ບໍ່ແມ່ນເດີຈ້າ. ກະຄລິບນັ້ນກະຄືເພິ່ນກະຊິໄດ້ເວົ້າກ່ຽວກັບນ້ອງຂວັນເນາະ, ກະເຂົ້າໃຈຜິດກັນຫຼາຍຄົນເນາະ. ກະຄລິບນີ້ນ້ອງຂວັນກະຊິມາຊີ້ແຈງວ່າມັນບໍ່ແມ່ນເດີ ນ້ອງຂວັນ ຄົນລະຂວັນ. ອັນນີ້ກະຄືຂວັນສາວສະຫວັນນະເຂດ, ຄົນນັ້ນກະຄືນ້ອງຂວັນສາວລາວ. ຊ່ອງເພິ່ນກະຊ່ວງນັ້ນກະຕິດຕາມເພິ່ນຢູ່ຕະຫຼອດເນາະທຸກຄົນ, ເພາະວ່າເພິ່ນງາມເດ້ ເພິ່ນງາມ. ວ່າບ່າວນ້ອຍກະໄດ້ແຟນງາມເນາະ, ກະຕິດຕາມເພິ່ນທັງສອງຄົນຫັ້ນແຫຼະ. ກະຄິດວ່າເປັນແບບວ່າ ເພິ່ນກະເປັນຢູທູບເບີດັງຄົນໜຶ່ງເນາະ, ເປັນຢູທູບເບີດັງ ແລະນ້ອງຂວັນກະເຂົ້າໄປຕິດຕາມເພິ່ນເນາະ, ເປັນ FC ເພິ່ນຫັ້ນແຫຼະ ເປັນ FC ເພິ່ນກັບບ່າວນ້ອຍປາກເຊ. ນ້ອງຂວັນກະຕິດຕາມມາຕະຫຼອດ, ແຕ່ພໍມາເຈີເລື່ອງແບບນີ້ແລ້ວ ແບບຢູທູບເບີຄືກັນ ຄືຈຸກເລີຍນະທຸກຄົນ. ນ້ອງຂວັນກະຈຸກເລີຍ ແຕ່ວ່ານ້ອງຂວັນບໍ່ໄດ້ ຖາມວ່ານ້ອງຂວັນໂດນບໍ່? ນ້ອງຂວັນບໍ່ໄດ້ໂດນເດີ, ນ້ອງຂວັນບໍ່ໄດ້ກ່ຽວຂ້ອງກັບເລື່ອງນີ້ເດີ, ນ້ອງຂວັນບໍ່ໄດ້ກ່ຽວຂ້ອງກັບເລື່ອງນີ້ເລີຍ. ມັນຄົນລະຂວັນກັນ, ແຕ່ວ່ານ້ອງຂວັນນະເປັນ FC ເພິ່ນ, ແຕ່ຕອນນີ້ຄືບໍ່ໄດ້ເປັນແລ້ວ. ຄືເຮົາບໍ່ເຂົ້າຂ້າງຄົນແບບນີ້ເນາະ, ເຮົາບໍ່ເຂົ້າຂ້າງຄົນແບບນີ້, ເຮົາເຂົ້າຂ້າງຄວາມຖືກຕ້ອງ. ຖາມວ່າພີ່ໆ ຄືມື້ນັ້ນນ້ອງຂວັນໄປນະ ກະນ້ອງຂວັນກະໄປໃຫ້ກຳລັງໃຈພີ່ໂບເນາະ, ໃຫ້ກຳລັງໃຈພີ່ໂບ ໃຫ້ກຳລັງໃຈພີ່ໆ ຢູທູບເບີນຳກັນເນາະ, ພີ່ໂບ ແລ້ວກະຜູ້ທີ່ເປັນເຈົ້າຂອງອີເມວເນາະ ທີ່ວ່າໄປເຈີກັນມື້ນັ້ນ ກະຄືໄປໃຫ້ກຳລັງໃຈກັນ, ໃຫ້ກຳລັງໃຈໃຫ້ສູ້ໆເນາະ. ເພາະວ່າເຮົາກະເປັນຢູທູບເບີຄືກັນ, ອັນນີ້ນ້ອງຂວັນກະເປັນຢູທູບເບີທີ່ວ່າເພິ່ງຈະເລີ່ມຕົ້ນສ້າງຊ່ອງເນາະ, ຖ້າບໍ່ໄດ້ຮູ້ຈັກກັບພີ່ໆເຂົາກະ ນ້ອງຂວັນກະຄືຊິບໍ່ໄດ້ເຮັດຊ່ອງຢູທູບຂຶ້ນມາແບບນີ້ເນາະທຸກຄົນ. ກະຖາມວ່າພີ່ໆ ຢູທູບເບີທຸກຄົນທີ່ນ້ອງຂວັນຮູ້ຈັກນີ້ ນິໄສດີບໍ່? ນິໄສເປັນຈັ່ງໃດ? ນ້ອງຂວັນກະຮູ້ຈັກພີ່ໆເຂົາກະບໍ່ໄດ້ຫຼາຍເດືອນເນາະ, ກະປະມານ 2-3 ເດືອນ ກະຊິພໍຮູ້ຈັກນິໄສຄ່າວໆແດ່, ແຕ່ວ່າບໍ່ໄດ້ຮູ້ຈັກແບບເລິກໆເນາະ. ເພາະວ່ານ້ອງຂວັນກະບໍ່ຄ່ອຍຊິໄດ້ໄປຖ່າຍຄລິບກັບອ້າຍເພິ່ນ, ນອກເສຍຈາກວ່ານານໆທີຊິໄດ້ເຈີກັນ. ກະອ້າຍເພິ່ນກະຄືອ້າຍໂບຈັ່ງຊີ້ເນາະ, ເພິ່ນກະນິໄສກະ ຄັນຖ້າແບບມຸມມອງພາຍນອກເນາະ ກະເພິ່ນກະໜ້າຕາດີ ແລ້ວກະຖ້າມຸມມອງພາຍໃນກະຄືໜ້າຕາດີ ແລ້ວກະນິໄສກະດີເນາະທຸກຄົນ. ອ້າຍເພິ່ນນີ້ນິໄສດີ ດີກໍຄືແບບວ່າຊ່ວຍແນະນຳວິທີການອັດຄລິບ ຫຼືວ່າວິທີການເຮັດຄອນເທັນ ວິທີການເຮັດຄອນເທັນບໍ ວິທີການເວົ້າບໍ ເວົ້າແນວໃດຊິໃຫ້ມີ FC ເວົ້າແນວໃດແບບວ່າມັນຈັ່ງຊິມ່ວນ ມັນຈັ່ງຊິໄພເລາະເນາະ. ເວລາທີ່ນ້ອງຂວັນໄປຖ່າຍຄລິບກັບອ້າຍໂບເພິ່ນນະ ແບບວ່າເວລາໄປຖ່າຍຄລິບອ້າຍໂບເນາະ ອ້າຍໂບເພິ່ນກໍຊິແນະນຳສະຖານທີ່ນັ້ນສະຖານທີ່ນີ້ວ່າເປັນມາຈັ່ງໃດຈັ່ງໃດເນາະ. ນ້ອງຂວັນກໍຄືແບບວ່າ ໂອ້ ດີໃຈນະ ແບບຮູ້ສຶກແບບວ່າ ທັງໆທີ່ເຮົາບໍ່ໄດ້ຮູ້ຈັກກັນມາດົນເນາະ ກໍຄືຮູ້ຈັກກັນແຄ່ 2 ເດືອນ 3 ເດືອນເທົ່ານັ້ນເອງເນາະທຸກຄົນ. ແຕ່ວ່າອ້າຍເພິ່ນຄືແນະນຳທຸກຢ່າງເນາະ ແນະນຳວ່າໂນ່ນນີ້ນັ້ນນະ ຄືຢ່າງແບບວ່າໄປ ລ່າສຸດເນາະ ທີ່ວ່າໄປ ທີ່ວ່າໄດ້ຖ່າຍຄລິບ ໄດ້ອັນນັ້ນ ໄດ້ເວົ້າກັບອ້າຍເພິ່ນ ກໍຄືໄປລົດໄຟໃຕ້ດິນຢູ່ອະໂສກເນາະທຸກຄົນ. ອ້າຍເພິ່ນກໍຊິແນະນຳວ່າແນວນັ້ນແນວນີ້ນະ ຖ່າຍຄລິບແລ້ວກໍເວົ້າແນວນັ້ນແນວນີ້ ແນະນຳຢ່າງດີເລີຍທຸກຄົນ. ນ້ອງຂວັນກໍວ່າ ອ້າຍດີເນາະ ແບບວ່າຊ່ວຍແນະນຳວິທີການຖ່າຍຄລິບ ເຮັດແນວໃດຊິມີຍອດວິວ ເຮັດແນວໃດຊິມີ FC ຫຼາຍໆ ເພິ່ນກໍເວົ້າໃຫ້ຟັງ ເພິ່ນກໍບອກ ເພິ່ນກໍສອນເນາະ. ຄືເຮົາບໍ່ໄດ້ຮູ້ເລື່ອງອີ່ຫຍັງເລີຍນະທຸກຄົນ ຄືແບບນ້ອງຂວັນນະບໍ່ໄດ້ຮູ້ເລື່ອງອີ່ຫຍັງເລີຍກ່ຽວກັບຢູທູບນະ. ນ້ອງຂວັນກໍໄດ້ມາເຈີອ້າຍໆເພິ່ນເນາະ ຮູ້ຈັກກ່ອນໜ້ານີ້ກໍຄືອ້າຍຕົ້ນເນາະ ອ້າຍຕົ້ນນີ້ຄືຮູ້ຈັກກັນດົນແລ້ວເນາະ ຮູ້ຈັກກັນໄດ້ມາເທົ່າໃດປີແລ້ວ ແຕ່ວ່າບໍ່ເຄີຍເຮັດຢູທູບ ຮູ້ຈັກກັນຢູ່ບ້ານດຳເນາະ ຢູ່ ຕຕ ຢູ່ບ້ານດຳ ແຕ່ວ່າບໍ່ເຄີຍເຮັດຢູທູບຈັກເທື່ອ. ແລ້ວກໍຕໍ່ມາກໍຮູ້ຈັກອ້າຍຕູ້ ອ້າຍຕູ້ຢູທູບເບີແຮງງານໄທນີ້ນະ ເປັນຄົນໄທ ເປັນຄົນດຽວທີ່ຢູ່ໃນກຸ່ມເພິ່ນ ແລ້ວກໍອ້າຍ ຕໍ່ມາແລ້ວກໍອ້າຍ ຫຼາຍໆອ້າຍເນາະ ຫຼາຍໆຄົນ ຫຼາຍໆອ້າຍທີ່ວ່າໄດ້ຮູ້ຈັກ ອ້າຍແຫຼງ ອ້າຍ ຫຼາຍຢູທູບເບີລາວຢູ່ປະເທດໄທເນາະ. ຄົນທີ່ນ້ອງຂວັນບໍ່ໄດ້ເອີ່ຍຊື່ ນ້ອງຂວັນກະຄິດເຫັນເວລາທີ່ເຮົາໄປຖ່າຍຄລິບນຳກັນ ກໍຄືແບບວ່າອົບອຸ່ນດີ ໄປນຳກັນເປັນໝູ່ເປັນພວກ ຖ້າມີຫຍັງເກີດຂຶ້ນມາກໍຊ່ວຍເຫຼືອກັນໄດ້ນະທຸກຄົນ. ນ້ອງຂວັນກະໄປ ເວລາໄປຖ່າຍຄລິບກໍໄປກັບພີ່ໆເພິ່ນເນາະ ກໍໄປຖ່າຍຄລິບໄປໂນ່ນນີ້ນັ້ນ ອີ່ຫຍັງແບບ ໝ່ອງໃດທີ່ບໍ່ເຄີຍໄປ ໝ່ອງໃດທີ່ບໍ່ເຄີຍຮູ້ ກໍໄດ້ຮູ້ຍ້ອນວ່າພີ່ໆເພິ່ນແນະນຳສະຖານທີ່ເນາະທຸກຄົນ. ກະດີເນາະ ອ້າຍເພິ່ນນະດີ ດີຫຼາຍ. ເວລາໄປກິນເຂົ້າກິນຫຍັງນີ້ເພິ່ນກະບໍ່ອັນນີ້ເດ້ ກະບໍ່ໄດ້ໃຫ້ນ້ອງໆຈ່າຍເນາະ ກະຄື ກະເພິ່ນນະຈ່າຍເອງວ່າຊີ້ເນາະ. ໂດຍສະເພາະອ້າຍຕູ້ ກະບໍ່ມີຫຍັງຫຼາຍເນາະ ກະຄລິບນີ້ກະຊິມາບອກແຄ່ສ່ຳນີ້ເນາະທຸກຄົນ. ກະຢ່າເຂົ້າໃຈຜິດເດີວ່ານ້ອງຂວັນເປັນແຟນບ່າວນ້ອຍຫັ້ນ ນ້ອງຂວັນຍັງບໍ່ທັນໄດ້ມີແຟນເດີທຸກຄົນ. ນ້ອງຂວັນຢູ່ສະຫວັນນະເຂດ ແຕ່ວ່າແຟນຂອງບ່າວນ້ອຍທີ່ວ່າຊື່ຂວັນນັ້ນກໍຢູ່ເມືອງໄຊບູລີເນາະ ເມືອງໄຊບູລີບໍ ຫຼືເມືອງອີ່ຫຍັງນີ້ແຫຼະ ນ້ອງຂວັນກໍຈຳບໍ່ໄດ້ ເມືອງບໍລິຄຳໄຊບໍ ເມືອງອີ່ຫຍັງ ນ້ອງຂວັນບໍ່ຈື່ເນາະ. ກະຄົນລະເມືອງກັນ ແລ້ວກະຄົນລະບ່ອນ ຄົນລະເຂດເລີຍເນາະທຸກຄົນ. ເມືອງໄຊບູລີບໍ ແມ່ນບໍ່ ເມືອງໄຊບູລີ ໜ້າຈະແມ່ນເນາະ. ໃຫ້ພີ່ໆໄປ ຖ້າພີ່ໆຢາກຮູ້ເນາະວ່າຜູ້ໃດເປັນແຟນບ່າວນ້ອຍ ກໍຄືເຂົ້າໄປຄົ້ນຫາໃນຢູທູບ ມັນຊິຂຶ້ນມາດອກ ນ້ອງຂວັນສາວລາວ. ແຕ່ວ່າຊ່ອງນ້ອງຂວັນນີ້ກໍຄືຂວັນສາວສະຫວັນນະເຂດ ຄົນລະຊື່ ຄົນລະນີ້ກັນເນາະ ຄົນລະບ້ານກັນ. ໂອເຄເນາະທຸກຄົນ ຄລິບນີ້ກໍຂໍຝາກສ່ຳນີ້ເດີ ຝາກພີ່ໆ FC ທັງຝັ່ງໄທ ຝັ່ງລາວ ແລະກໍຕ່າງປະເທດ ເຂົ້າໄປດູໂຄສະນາໃຫ້ນ້ອງຂວັນແດ່ເດີ ສະໜັບສະໜູນໂດຍການບໍ່ເລື່ອນຜ່ານໂຄສະນາໃຫ້ນ້ອງຂວັນແດ່. ນ້ອງຂວັນກະເຮັດຊ່ອງມາກະໄດ້ 3 ເດືອນເນາະ ກະຢາກມີຜູ້ຕິດຕາມຫຼາຍໆ ມີພີ່ໆ FC ເອັນດູນ້ອງຂວັນແດ່ເດີ. ນ້ອງຂວັນກະຂໍຝາກສ່ຳນີ້ເດີຈ້າ. ກະຂໍກ່າວຄຳວ່າສະຫວັດດີຄ່ະ ສະບາຍດີ.